ເນາະ ທາງນ້ອງຊອນນີ້ເວົ້າມີເຫດຜົນໄດ໋ພີ່ນ້ອງເອີຍ. ເວົ້າ ໂປະໝາກສິບເລີຍແບບນີ້. ຄວາມ ເຮົາຕັດ ແມ່ນ ນີ້ແຫຼະ ຈົ່ງໄວ້ກ່ອນ ມັນເສຍໃຈແຫຼະ. ຈົ່ງໄວ້ກ່ອນເນາະ. ໂດຍ. ເຈົ້າຄືບໍ່ບອກເຮົາ ເຫັນລາວວ່າ ເຈົ້າຄືບໍ່ບອກເຮົາ ຄືວ່າຕັດຫົວຕີບເລີຍ. ຕັດນີ້ ບາງເທື່ອຂ້ອຍຊິເອົາ ຂ້ອຍໄປປູກຢູ່ຫັ້ນຢູ່ນີ້ ປູກຂອງຝັງຂ້ອຍວ່າຕິ. ໂດຍ ຂ້ອຍຈຶ່ງໄດ້ກິນ. ແບບລາວຊິ ແບບວ່າລາວຊິເອົາເອງ ແລ້ວລາວຊິປູກບ່ອນນັ້ນບ່ອນນີ້. ເທື່ອລາວເອົາໄປປູກເນາະ. ໂດຍ ບັດເຮົາຕັດໝົດອັນນີ້ ບາງເທື່ອລາວກໍ ໂອ້ຍ ເຈົ້າຄືບໍ່ບອກເຮົາກ່ອນ. ຕັດຜິດຕົວໃດກໍຜິດອີກ. ອັນນີ້ນີ້ ໂອ້ ແມ່ນໂລນີ້ເບິ່ງເນາະ ຄອດມີໄມ້ເລີຍນີ້. ຖ້າຫາກັບມາໃສ່ແມ່ນ້ອງຊອນ. ໂອ້ ໄດ້ກິນໜູແທ້ ເນາະ. ຫາກັບມາໃສ່ມີບໍ່? ດິນ ບໍ່ແມ່ນຄວາຍມັນຢູ່ແຖວນີ້ບໍ່ຈັກ. ນີ້ແຫຼະ ພີ່ນ້ອງ ຈະເບິ່ງເນື້ອທີ່ນຳກັນເນາະ. ປູກເຮືອນນີ້ ເຮົາຊິປູກຢູ່ໝ່ອງນີ້ນີ້ ນີ້ເດ້ນີ້ ນີ້ແຫຼະ ບໍລິເວນນີ້ແຫຼະພີ່ນ້ອງ. ເປັນຈັ່ງໃດເນາະ ກິນເຂົ້າກິນນ້ຳແລ້ວລະບໍ່? ເອົາ ຖືວ່າມາໄຕ່ຂົວສະພານລາວອີກລອບໜຶ່ງກ່ອນ ມື້ນີ້ກໍເນາະ. ມີແຕ່ມົດແທ້ນີ້ບໍ່? ມົດນ້ອຍເນາະ ເຕັມເລີຍນີ້ ມົດຄັນ. ເອົາ ບາດນີ້ເນາະ ຖືວ່າເຮົາມາເປີດພາບຢູ່ກະຕູບນ້ອຍລິມສະນ້ຳນີ້ກະແນ່ນອນພີ່ນ້ອງເນາະ. ດຽວຊິໃຫ້ທາງອາເຈືອງໄປຖາງປ່າໝ່ອງທາງອອກທາງເຂົ້າເນາະ. ອັນນີ້ເພາະວ່າມື້ເຊົ້ານີ້ເຮົາກໍໄດ້ພູດໄດ້ຄຸຍກັບທາງເຖົ້າພໍ່ເພິ່ນທີ່ວ່າຂາຍທີ່ດິນກໍໂອເຄກັນແລ້ວເນາະ. ມີແຕ່ວ່າເຮົາໄປຖາງແລ້ວກໍໄປເບິ່ງນຳກັນພີ່ນ້ອງເນາະ. ບາດນີ້ກໍທາງໂຕນີ້ ບາດນີ້ຫົດຢູ່ບໍ່ລະນີ້? ຫົດຢູ່ ຫົດຢູ່ເນາະ. ໂດຍ ເປັນຈັ່ງໃດແລ້ວ ເລີ່ມເຄຍກະມັນແປນເຕີບແລ້ວບໍ່? ໂດຍ ເພາະວ່າເຮົາຈະໄດ້ຫາໂຕນີ້ໝ່ອງລົງໄວ້ກ່ອນໄດ໋ເນາະ. ໂດຍ ຖ້າວ່າໂອເຄ ເພາະວ່າດິນເຮົານີ້ອາດຈະບໍ່ໄດ້ປັບຫັ້ນນະ ເພາະວ່າເຮົາເຄຍ ເພາະວ່າດິນມັນພຽງຢູ່ເນາະ. ໂດຍ ຄັນວ່ານັ້ນກໍຫາໂຕນີ້ໝ່ອງໄປລົງກ່ອນ ເພາະມັນ ຢ້ານມັນຫ່ຽວມັນຕາຍເດ້. ກັບໂຕນີ້ໄດ້ຊະ ຍັງບໍ່ໄດ້ອັນບໍ່? ໝາກເຂືອນີ້ປິດກິນໂລດຫຼາຍນີ້. ບໍ່ ໄວ້ໃຫ້ມັນໃຫຍ່. ຮະ ມັນໃຫຍ່ແລ້ວນີ້ ມັນຊິແກ່ແລ້ວເດ້ນີ້. ຈັກໜ້ອຍມັນເຖົ້າເດ້ນີ້ ມັນແກ່ແລ້ວມັນເຖົ້າມັນຫ່ຽວເດ້. ເອົານ້ຳຫົດແລ້ວກໍຈັ່ງ ຖ້າວ່າທີ່ທາງໝ່ອງນັ້ນມັນແປນແລ້ວ ເຮົາຈັ່ງເອົາໄປລົງເນາະ. ລົງໝ່ອງ ກະວ່າໝ່ອງທີ່ວ່າເຮົາບໍ່ຕ້ອງຍ້າຍເລີຍຫັ້ນແຫຼະ ຄັນຊິເວົ້າກະ. ເອົາເນາະ ຈັ່ງໃດກະນີ້ແຫຼະພີ່ນ້ອງເນາະ ເບິ່ງແຍງນຳກັນອີກລອບໜຶ່ງເນາະ ເບິ່ງນຳກັນຈົນແລ້ວຈົນທົ່ວພຸ້ນແຫຼະພີ່ນ້ອງເນາະ. ຈົບຈາກນີ້ແລ້ວ ທາງບໍ່ຊຽງຊິໄປສັ່ງເສົາບາດນີ້ພີ່ນ້ອງເນາະ ຊິໄປສັ່ງເສົາ ເປັນເສົາປູນ ປະມານ 2 ແມັດ 50 ເຊັນ ໜ້າ 16 ຈະໃຊ້ເສົາຕໍ່ ເຮືອນທາງນ້ອງເພິ່ນຈະບໍ່ໃຊ້ເຮັດເຮືອນຄືຂຽງແບບນີ້ພີ່ນ້ອງເອີຍ. ເຮືອນອາເຈືອງນີ້ບໍ່ຊຽງຊິເຮັດ ຄືບໍ່ຊຽງແຈ້ງພີ່ແຈ້ງນ້ອງໄປຫັ້ນແຫຼະ ເພາະວ່າມີແຄ່ຫົກຕົ້ນໜຶ່ງພີ່ນ້ອງເອີຍ ແຕ່ວ່າຕົ້ນໜຶ່ງເພິ່ນຊິເອົາເທົ່າໃດນີ້ບໍ່ຮູ້ ດຽວຕິດຕາມເບິ່ງນຳກັນເນາະ. ເພາະວ່າຢາກສ້າງພື້ນຖານໃຫ້ມັນ ເຖິງມັນຈະ ອັນຊິເວົ້າກະບໍ່ກວ້າງປານໃດ ກະແຕ່ວ່າຢາກໃຫ້ມັນຖານມັນແໜ້ນຫັ້ນນະພີ່ນ້ອງເອີຍ. ແລ້ວເຮົາເຮັດເສົາບ່າ ແລ້ວເຮົາຫັນນັອດຈັບໃສ່ເລີຍເດ້. ຖ້າເຮັດແບບຊີ້ກະຄືວ່າແລ້ວ ໜຶ່ງເທື່ອລົມມາມັນກະອຽງເນາະ ມັນອຽງ ມີສິດອຽງໄດ້ນະພີ່ນ້ອງ. ທີ່ຜ່ານມາກໍເລີຍຢາກປ່ຽນມຸມແບບໃໝ່ໃຫ້ພີ່ນ້ອງຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ຄວາມກວ້າງຄວາມຍາວກະ 4 ຄູນ 5 ເອົາປະມານນີ້ແຫຼະພີ່ນ້ອງ 4 ຄູນ 5 ງົບກໍບໍ່ບານປາຍ ພໍດີຜູ້ໃຫຍ່ເພິ່ນເບິ່ງເພິ່ນແຍງໄດ້ເນາະ. ແຕ່ອັນນີ້ກໍຍັງບໍ່ຮູ້ໄດ໋ພີ່ນ້ອງເອີຍ ເຮົາເບິ່ງອະນາຄົດຍັງບໍ່ໄດ້ ແລະມີແຕ່ວ່າປັດຈຸບັນນີ້ເຮົາເຮັດໃຫ້ດີທີ່ສຸດ ຄືງົບກໍມີແຕ່ຕາມທີ່ບໍ່ຊຽງນີ້ ຖ້າວ່າເຮັດ ຖ້າບໍ່ຊຽງສັ່ງເຄື່ອງສັ່ງຂອງມາເບິດຕາມງົບນີ້ ຖ້າວ່າບໍ່ມີຜູ້ໃຫຍ່ຍື່ນມືເຂົ້າມາ ກໍຍື່ນມືເຂົ້າມາຊ່ວຍທາງນ້ອງເພິ່ນ ກໍເຮົາກໍວຽກງານມັນກໍບໍ່ເດີນເນາະ. ອັນນີ້ບໍ່ຊຽງຕ້ອງແຈ້ງບອກທາງນ້ອງເພິ່ນນຳ ແລ້ວກະທາງພີ່ນ້ອງ FC ຮັບຮູ້ນຳກັນຫັ້ນແຫຼະພີ່ນ້ອງ. ເພາະວ່າຄືແຕ່ລະເຂດນີ້ກໍຂຶ້ນສັດທາຈາກທາງຜູ້ໃຫຍ່ອຸ້ມຊູ ຫຼືວ່າອຸປະກາລະຄອບຄົວເຂດໃດເຂດໜຶ່ງທີ່ວ່າເພິ່ນຢາກຊ່ອຍເນາະ. ເອົາຫັ້ນແຫຼະພີ່ນ້ອງເອີຍ ກະຈັ່ງວ່າຈັ່ງຄຸຍນຳກັນເນາະ. ເຫັນຜົນງານທາງນ້ອງເພິ່ນມື້ເຊົ້ານີ້ເນາະ ກໍໃສ່ຕ່ຳໂລດພີ່ນ້ອງເອີຍ. ໂອ້ ປາຍັງລອຍຢູ່ນະເນາະ. ອັນປາລ້ຽງບໍ່ລະນີ້ນະ? ໂດຍ ປາລ້ຽງ. ໂອ້ ຄືວ່າໂຕໃຫຍ່ຢູ່ ຢູ່ນີ້ກໍເນາະ. ໂດຍ ເອົາ ຫັ້ນແຫຼະພີ່ນ້ອງເນາະ ດຽວເຮົາໄປເບິ່ງນຳກັນເນາະ ບັດນີ້ແປງທາງອອກທາງເຂົ້າກ່ອນເນາະ ໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ ແລ້ວກໍໄປເບິ່ງວ່າທາງອາເຈືອງໄດ້ບຸກເບີກນີ້ໄປຮອດໃສກັນແລ້ວເນາະ ພີ່ນ້ອງເນາະ. ໄປ ດຽວໄປເບິ່ງນຳກັນ. ອ່ະ ດຽວໃຫ້ທາງອາເຈືອງຈັບກ້ອງໃຫ້ເນາະ. ອ່ະ ສະບາຍດີເດີ. ໂດຍ ເອົາ ເປັນຈັ່ງໃດເນາະ ກິນເຂົ້າກິນນ້ຳແລ້ວບໍ່ນີ້? ຍັງ. ຍັງບໍ່ທັນໄດ້ກິນບໍ່? ໂດຍ ຍັງບໍ່ທັນກິນ. ໂອ້ ເອົາ ຈັ່ງໃດກໍກັບມາແຕ່ວຽກຈັ່ງກິນເນາະ. ໂດຍ ໂອເຄ ທາງນ້ອງຮັງນີ້ຢູ່ນີ້ກ່ອນກໍໄດ້ເນາະ. ໂອ້ຍ ຫຸ່ນ ເປັນຈັ່ງໃດນະ ນອນແລ້ວ ຄືບໍ່ເປີດໄຟແດ່ລະ? ຈັກໜ້ອຍຍຸງກັດລູກເດ້. ເປີດໃຫ້ມັນຮຸ່ງແດ່ຈັກໜ້ອຍເນາະ. ປະເຮົາດຽວໄປພຸ້ນລະ ໄປຕໍ່ກັນຢູ່ທີ່ດິນແປງໃໝ່ພີ່ນ້ອງເອີຍເນາະ. ເນາະ ເອົາ ອັນນີ້ຈະເປັນທາງຜ່ານມານີ້ເລີຍພີ່ນ້ອງເນາະ ທາງເຂົ້າມານີ້ ລົດເຂົ້າມາ. ໂອ້ ເອົາ ພໍ່ສາວ ຜູ້ສາວຕຳເຂົ້າແລ້ວບາດນີ້. ສະບາຍດີລະ. ສະບາຍດີ. ອັນນີ້ບໍ່ເຮືອນເຈົ້ານະລູກ? ໂດຍ. ຕຳເຂົ້າ ເຂົ້າມານີ້ບໍ່? ໂດຍ. ເອົາ ຫາກຳລັງເລີ່ມອັນນີ້ເນາະ. ໂດຍ. ນີ້ແຫຼະພີ່ນ້ອງ ເຮົາຊ່ອຍເຫຼືອເບື້ອງຕົ້ນໄປ ມີອັນທີ່ພໍ້ກ່ອນໜ້າເນາະ ບໍ່ຊຽງມີຖົງຍັງຊີບທາງເອື້ອຍໃຈດີເນາະ ຄອບຄົວສີຊຽງໃໝ່ ໄດ້ໃຫ້ທາງນ້ອງເພິ່ນຄົນລະຊຸດກັບທາງນ້ອງໂຈມເນາະ ແລ້ວກໍກັບນ້ອງວ່າຊັ້ນໄດ໋ ອີກຄົນໜຶ່ງນະ. ເຈົ້າຊື່ຫຍັງເກາະ? ຊື່ນາງ. ຊື່ນ້ອງນາງເດ້ເນາະ. ໂດຍ. ແມ່ນແລ້ວພີ່ນ້ອງເອີຍ ນ້ອງນາງເນາະ. ໂອ້ຍ ເອົາ ລຸຍໂລດລູກ ຕຳເລີຍ. ດຽວບໍ່ຊຽງໄປພຸ້ນກ່ອນ. ທາງເຂົ້າມັນກໍເປັນແບບນັ້ນແທ້ນີ້ເນາະ. ໄປນີ້ບໍ່ໄດ້ບໍ່ນີ້? ບໍ່ໄດ້. ທາງໄປນີ້ ດິນທາງນີ້ບໍ່? ບັດນີ້ບໍ່ຕັດຕິດກອກບັດນີ້ເນາະ ກອກນ້ຳ. ມີແຕ່ອັນນີ້ໃສ່ດິນນີ້ຂຶ້ນເທິງສູງ. ອັນນີ້ຕັດຖິ້ມຢູ່ນານີ້ນະ. ຕັດຖິ້ມເຮັດທາງເຂົ້າມານີ້ເລີຍ ທາງເຂົ້າມານີ້ ສາຍຢາງກໍເຮັດສູງຈັກໜ້ອຍເນາະ. ໂດຍ. ກະຕູບນີ້ກໍມ້າງອອກ. ໂດຍ. ໂຄ້ງເຂົ້າມານີ້ ເພິ່ນວ່ານັ້ນກໍມີແຕ່ທາງນີ້ແຫຼະ. ນີ້ແຫຼະພີ່ນ້ອງເອີຍ ກົກລຳໄຍ ຢ້ານຕິດກົກລຳໄຍໂຕນີ້ແຫຼະ ລາວເວົ້ານະ. ວ່າມັນອະນາຄົດຈັ່ງໃດກໍຕ້ອງຕັດຢູ່ແລ້ວໂຕນີ້ນີ້ ເພາະວ່າມັນທາງທ່ຽວ. ບໍ່ແມ່ນໂຕນີ້ກໍໂຕນີ້ນະ ອອກຢູ່ແລ້ວ. ໄປເນາະ ເຮົາກໍຄຸຍນຳກັນນັ້ນແຫຼະພີ່ນ້ອງ. ທາງອາເຈືອງທາງຢູ່. ເຮັດແລ້ວ ໃຊ້ເຄື່ອງມາມາບ. ປ້າ ເບິ່ງກອງ ກອງຂີ້ເຫຍື້ອ ແປ້ນເອີດເຕີດ. ໂອ້ ເອົາແຕ່ຈັກຕັດ. ອັນເທົ່າກັບໂຕນີ້ນີ້ ເຮົາເອົາຈັກມາຕັດນີ້ໄດ້ເດ້ນີ້ເນາະ. ໂດຍ ໄດ້. ແອ່ນມານີ້ເນາະ. ຕັດແລ້ວກໍຈັ່ງວ່າເອົາອັນນັ້ນມາໜ້ອຍໜຶ່ງເນາະ. ເອົາ ສະບາຍດີລະ ຕອນຄ່ຳຕອນແລງເນາະ. ສະບາຍດີ. ພໍ້ກັນອີກຮອບໜຶ່ງພີ່ນ້ອງເອີຍ. ໂດຍ. ຍັງຂູໜູບໍ່ນີ້? ແມ່ນ ຂູໜູ. ໂອ້ຍ ຈັ່ງວ່າແທ້ນີ້ເນາະ. ໜູບໍ່? ໜູ ງູແຫຼະ. ໂອ້ ແມ່ນໂລນີ້ເບິ່ງເນາະ ຄອດໃໝ່ໆເລີຍນີ້. ຖ້າຫາກັບມາໃສ່ແມ່ນ້ອງສອນ. ໂອ້ ໄດ້ກິນໜູແທ້ ເນາະ. ຫາກັບມາໃສ່ມີບໍ່? ດິນ ບໍ່ແມ່ນຂວາຍມັນຢູ່ແຖວນີ້ບໍ່ຈັກ. ຈັກແຫຼະ ຫາກໍໃໝ່ໆເລີຍ. ຄອດມື້ຄືນນີ້ເດ້ນີ້ເນາະ. ໂດຍ ມື້ຄືນນີ້ເລີຍ. ມັນກິນມັນຕົ້ນ. ໂອ້ ທາງນັ້ນກໍຄອດເຕັມຢູ່. ນີ້ແຫຼະເພິ່ນໃຫ້ເຮັດທາງ ທາງໄປນີ້ແມ່ນບໍ່? ໂດຍ. ແລ້ວກໍທະລຸໄປໝ່ອງກົກໝາກລຳໄຍຫັ້ນແຫຼະເນາະ. ບໍ່ ລະວ່າເບື້ອງນີ້ຫັ້ນຄືບ່ອນເຊົ່າລາວ ເຊົ່າເຮືອນລາວ. ບັດນີ້ຊິອອກໄປທາງໃດຊະ? ອອກຫ່ວງນີ້ເລີຍ. ຫ່ວງນີ້ບໍ່? ໂດຍ. ແລ້ວກໍລ້ຽວໄປພຸ້ນ ໝ່ອງກອກນ້ຳຫັ້ນບໍ່? ໂດຍ. ເອົາ ໄຄດອກຊັ້ນເນາະ ລາວກໍຊີ້ແຈງບອກເທື່ອໜຶ່ງແລ້ວມື້ເຊົ້ານີ້ເນາະ. ມີແຕ່ວ່າເຮົາຖາງໄປນີ້ແຫຼະ ທຳຄວາມສະອາດໄປ. ໂອ້ຍເນາະ ເຫັນຂວາຍໜູໂດດກິນຮອດເດ້. ຕາຍເນາະ ນ້ອງສອນ. ຄັກເດ້ນີ້. ຂອດໃໝ່ໆເລີຍນີ້. ເຈົ້າວ່າຂົວໃຫຍ່ມັນຢູ່ແຖວນີ້ບໍ່ຈັກບໍ່? ຂົວໃຫຍ່ຢູ່ແຖວນີ້ເດ້ນີ້ ມັນຈັ່ງມາຫາຂອດກິນ. ຢູ່ໂນນ ຢູ່ໂພນຫັ້ນບໍ່ຈັກເນາະ. ໂດຍ ໂພນນັ້ນຄືໂພນຫຍັງຊັ້ນນະ? ຈັກແຫຼະ ບໍ່ນ້ອງສອນ? ໂພນ ໂພນທຳມະດານີ້ບໍ່? ໂດຍ ບໍ່ໄດ້ມີຫຍັງບໍ່? ບໍ່ໄດ້ມີ. ເຈົ້າວ່າຂົວຢູ່ຫັ້ນບໍ່ຈັກເນາະ. ໂດຍ ເຈົ້າວ່າມີລູກເມຍເຕັມປຶ້ງຢູ່ຫັ້ນບໍ່ຈັກ. ໂອ້ ຂົວໜູໃຫຍ່ເດ້ນີ້. ອ່ະ ມັນກໍ ນີ້ແຫຼະ ເຮົາກໍທາງໄປນີ້ແຫຼະເນາະ. ໂດຍ ຕາມລາວບອກຫັ້ນແຫຼະ. ອັນນີ້ກົກໝາກນັດບໍ່ນີ້ນະ? ໂດຍ ເອົາໄວ້ກ່ອນ. ເອົາ ຄ່ອຍເຮັດໄປເນາະ. ໂດຍ ນີ້ແຫຼະພີ່ນ້ອງເອີຍ ທາງໄປນຳ ນີ້ກໍຈັ່ງເອົາໄປຈູດ ເອົາຟົງກໍໄຜ່ນີ້ຈັ່ງທາງໄປອີກ. ດິນລາວກໍຮອດພີ້ແລ້ວ. ອັນທາງອັນນັ້ນເດ້ສະລະ ທາງອັນອ້າຍເຈົ້າເດ້ສະ ເພິ່ນບໍ່ໄດ້ວ່າງບໍ່? ກະວ່າງຢູ່. ມື້ອື່ນຫັ້ນວ່າງ. ບໍ່ແມ່ນດອກ ຄັນວ່າອ້າຍເຈົ້າວ່າງ ກໍຄັນວ່ານັ້ນໃຫ້ລາວມາຖາງຊ່ອຍຫັ້ນນະ. ໂດຍ ເພາະວ່າທາງພີ່ນ້ອງເພິ່ນກໍ ເພິ່ນຕິດຕາມຢູ່ ເພິ່ນຄືບໍ່ມີທາງຍາດພີ່ນ້ອງມາຈັບມາຫວາຍຊ່ອຍແດ່ນະ. ໂດຍ ເພາະວ່າທາງອັນອ້າຍລາວກັບທາງບ່າວເມືອງກະວ່າທາງທີມງານເຮົາກໍໄດ້ຊົດຊ່ອຍຢູ່ພີ່ນ້ອງເນາະ ກໍບໍ່ຕິດອກ ໄດ້ຊ່ວຍເຫຼືອເບື້ອງຕົ້ນ ແຕ່ວ່າຄືບໍ່ເຫັນມາດຽວແລເບິ່ງທາງນ້ອງນຳແດ່ ຈາກນະ. ຢູ່ໃນກາດ ເອົາໂລດ ມາວ່າຈອກ ໂອ້ ຊິແລ້ວນີ້ງ່າຍໆ ອັນນີ້ມີແຕ່ວ່າອັນນັ້ນກໍມື້ອື່ນມາຕັດໂລດນີ້ເນາະ. ໂດຍ ຕັດແນ່ ນີ້ກໍແຫ້ງ ນີ້ກໍ ມື້ອື່ນວ່າຊິຕັດໄມ້ໂຕນີ້. ໃຊ່ ໂຕໃດ? ໂຕນີ້ ກໍໄຜ່ນີ້ບໍ່? ໂດຍ ອອກໂລດແລ້ວເນາະ ໃຫ້ມັນແປນ. ມັນຈັ່ງກ້ຽງກ້ອຍ ມັນຈັ່ງອັນນີ້. ເບິ່ງໄດ້ຫຼາຍ ງູງ້ຽວ ຂີ້ກົບ ຂີ້ກະປອມເດ້ ມັນຫົກມັນເຮືອກ ຄ່ອຍເຮັດເອົາ. ມັນຈະໝາກນັດອັນນີ້ເນາະ. ໂດຍ ໄປ ຍ່າງມາພີ້ກ່ອນຈັກໜ່ອຍ ດຽວໃຫ້ນ້ອງເພິ່ນຖາງຫັ້ນກ່ອນ. ໂອ້ ຕາຍ. ເອົາ ນີ້ແຫຼະພີ່ນ້ອງເອີຍ ກະເບິ່ງເນື້ອທີ່ນຳກັນເນາະ. ປຸກເຮືອນນີ້ ເຮົາຊິປຸກຢູ່ໝ່ອງນີ້ນີ້ ນີ້ເດ້ນີ້ ນີ້ແຫຼະ ບໍລິເວນນີ້ແຫຼະພີ່ນ້ອງ. ປຸກກ້ວຍນີ້ຕຳອອກໄປເບິດເລີຍນີ້ 4 ຄູນ 5 ຢູ່ໃນໂຊນນີ້ແຫຼະ. ໜ້າກໍໄປພຸ້ນແຫຼະເນາະ ຂ້າງນີ້ກໍປ່ອຍເຮັດຫ້ອງຄົວ ຫ້ອງນ້ຳ ຜ່ອນອອກໄປພຸ້ນເລີຍ ທະລຸໄປພຸ້ນເລີຍ. ຂ້າງບ້ານນີ້ກໍເອົາໄວ້ປູກຜັກປູກຫຍ້າປູກຫຍັງແນວຢູ່ແນວກິນ. ຖືວ່າ 4 ຄູນ 5 ນີ້ກໍເໝາະສຳລັບທາງພໍດີແລ້ວພີ່ນ້ອງ ກັບທີ່ແນວທາງ ເອົາໄວ້ໃຫ້ມັນໂລ່ງແດ່ຈັກໜ້ອຍເນາະ ໜ້າບ້ານເຮືອນຊານ. ມີແຕ່ເຮືອນ ມັນໜ້າບ້ານບໍ່ມີດອກ ມັນຍາກເດ້ພີ່ນ້ອງເນາະ. ໄດ້ສຸກຢູ່ບໍ່ໝາກກ້ວຍ? ກ້ວຍຂ້ອຍໃຫ້ລາວ ສຸກແລ້ວບໍ່? ພຸ້ນເຄືອໜຶ່ງນັ້ນສຸກ. ໂຕນີ້ບໍ່? ອັນໂຕໜຶ່ງນັ້ນເບິດແລ້ວໂຕນີ້ເນາະ. ໂອ້ ສຸກດີນີ້. ໂອ້ ກ້ວຍແຝດນຳອີກນີ້. ບໍ່ກິນດອກ ດຽວຊິໄດ້ລູກແຝດ. ກິນກ້ວຍທຳມະດານີ້ແຫຼະ. ໂອ້ ນີ້ກ້ວຍນ້ອງສອນ ແລ້ວນີ້ພີ່ນ້ອງເອີຍ ເອົາມີຄາດມີຫຍັງມາກວດນີ້ ທຳຄວາມສະອາດ ບາດນີ້ຍຸງກໍຈັ່ງຊິບໍ່ມີມາໃກ້ມາທັດ. ໄປເອີ ເອົາ ຄັກໆໆ. ນີ້ໂບມອັນນີ້ ພະລາດຢູ່ນີ້ມື້ວານນີ້ ເກືອບກິ້ງລົງພຸ້ນ ຮ້ານຫ້າງໄມ້. ຈັກມາຕັດແປນໄດ້ແລ້ວບັດນີ້ເນາະ. ດິນນີ້ພຽງງາມພີ່ນ້ອງເອີຍ. ໄດ້ແລ້ວນີ້ກະ ໄດ້ແລ້ວນີ້ກະ ພໍຍັງລາວຕັດເສົານີ້ບໍ່? ໂອ້ ນີ້ເນາະ ນີ້ເນາະ. ຊ່ວງນີ້ອາດຈະເຫັນທາງນ້ອງສອນເປັນມືກ້ອງນີ້ເດີພີ່ນ້ອງເອີຍ ຊ່ວງນີ້ ມີທາງນ້ອງສອນ ວ້າ ຄືແທ້ໆ ຈັບແຕ່ກ້ອງບໍ່? ບໍ່ໄດ້ຈັບໃຈຜູ້ສາວຈັກເທື່ອ. ມືກໍບໍ່ໄດ້ຈັບບໍ່? ຈັບແຕ່ກ້ອງຂ້ອຍນີ້ບໍ່? ກໍພູມໃຈຢູ່ລະວ່າ. ອັນໃບນະຍັງບໍ່ທັນໄດ້ເອົາມາບໍ່ລະ? ໃບຊື້ຂາຍມື້ວານນີ້ ມາແລ້ວ. ເອົາມາແລ້ວບໍ່? ໂດຍ. ອໍ ເພິ່ນປະທັບຕາຮຽບຮ້ອຍແລ້ວບໍ່? ໂດຍ. ອໍ ໂອເຄ ອັນໃບທີ່ດິນອັນໂຕນີ້ນັ້ນເກັບໄວ້ດີໆເດີ. ໂດຍ. ໂຕສຳຄັນເດ້ໂຕນີ້ ຖ້າໃບໂຕນີ້ຫາຍນີ້ ໂອ້ຍ. ໂດຍ. ເວົ້າກັນບໍ່ໄດ້ລະ. ແມ່ນ ມັນເວົ້າກັນຍາກເນາະ. ເຮົາເວົ້າແຕ່ລົມປາກຊື່ນີ້ ມັນຍາກເດ້ລະເອີຍ. ໂດຍ. ວ່າສະໄໝນີ້ມັນຕ້ອງມີຫຼັກຖານເນາະ ໃບຊື້ຂາຍ. ແມ່ນນັ້ນກະຖ່າຍຮູບແລ້ວອັດກອບໄວ້. ໂດຍ. ແມ່ນນັ້ນກະເຮັດປຣິ້ນມາ ເຮັດສຳເນົາຫຼາຍໃບເອົາ. ໃບຕາດິນສຳຄັນ. ໂທ້ ເບິ່ງເນາະ ເຮັດດີດອກ. ມາ ນ້ອງສອນເບິ່ງ ຈັບເບິ່ງ ໂອ້ ຍິ່ງໃຫຍ່ເນາະ. ສະບາຍດີເຈົ້າ. ຈັບແຕ່ກ້ອງ. ໂດຍ. ບໍ່ໄດ້ຈັບແຕ່ອັນຫຍັງກໍເຈົ້ານະ. ບໍ່ຈັບໃຈເຂົາຫຼອກ. ເອີ ເນາະ. ບໍ່ມີໝາກບໍ່ນີ້? ມີແຕ່ເຄືອບໍ່? ຍັງບໍ່ເປັນໝາກ. ຍັງບໍ່ທັນໄດ້ເປັນເນາະ. ໂດຍ. ໂອ້ ຄັນມີອັນເຮົາຕັດອອກຈັກໜ້ອຍແລ້ວ ຈັ່ງມີຄາດມາຊາວໆເນາະ. ແປນເລີຍເດ້ນີ້. Pia chah hă? Sai lah ngư on chah. ໄປຈາກເລີຍ ທີລະຕໍ່ໄປ ເອີເນາະ ມີເອີຍ ບາງເທື່ອກໍນົວເອັດຈອກເລີຍ. Chia pă đa nai bơ. ຕໍ່ເບິ່ງກັນອໍເຕັມເນາະ. Đa nai bơ nu. ເອົາຕັນຕະໄນດັງນອນຈາກ ນອນຈາກ ມາຕໍ່ໃຊ້ເບິ່ງຄຳດີເດ້ ກະດັງ. ບອກຢູ່ເອີເນາະ ເນຍດອກ. ນັ້ນແຫຼະ. ຄ່ອຍຖາງໄປເນາະ. ອັນນີ້ລາວໃຫ້ເອົາອອກເລີຍລະວ່າ ອັນນີ້ກະລະ ມັນກໍຕ້ອງເອົາອອກຢູ່ແລ້ວເນາະ. ເອີ ແບບເຮົາຖາມລາວກ່ອນ ບາງເທື່ອລາວຊິ ແບບວ່າລາວຊິເອົາເອງ ແລ້ວລາວຊິປູກບ່ອນນັ້ນບ່ອນນີ້ ເທື່ອລາວເອົາໄປປູກເນາະ. ໂດຍ ບັດເຮົາຕັດໝົດແລ້ວນີ້ ບາງເທື່ອລາວກໍ ໂອ້ຍ ເຈົ້າຄືບໍ່ບອກເຮົາກ່ອນ ຕັດຜິດຕົວໃດກໍຜິດອີກ. ອັນນີ້ນີ້ຖາມມັນ ນີ້ເປັນຫຍັງ? ບໍ່ ຕົວນີ້ລູກໃພ້ລາວ. ມັນກໍຍັງບໍ່ສຸດສ່ຳລາວຄືເກົ່າເນາະ. ແຕ່ວ່າເວົ້າເຖິງນີ້ ອັນນີ້ນີ້ກົ້ນໄປປູກໄດ້ໃດ໋ນີ້. ໂດຍ ຄືນີ້ເຮົາວ່າກົ້ນໄປປູກຫັ້ນ. ໂອ້ ເນາະ ທາງນ້ອງສອນນີ້ເວົ້າມີເຫດຜົນໃດ໋ພີ່ນ້ອງເອີຍ. ເວົ້າ ໂປະໝາກສິບເລີຍແບບນີ້. ແມ່ນ ຈົ່ງໄວ້ກ່ອນ ຈົ່ງໄວ້ກ່ອນເນາະ. ເຈົ້າຄືບໍ່ບອກເຮົາ ເຫັນລາວວ່າ ເຈົ້າຄືບໍ່ບອກເຮົາ ຄືວ່າຕັດຫົວຕີບເລີຍ. ຕັດນີ້ ບາງເທື່ອຂ້ອຍຊິເອົາ ຂ້ອຍໄປປູກຢູ່ຫັ້ນຢູ່ນີ້ ປູກຂອງຝັງຂ້ອຍວ່າຕິ. ໂດຍ ຂ້ອຍຈຶ່ງໄດ້ກິນ. ໄປຕັດແບບນີ້ກໍບໍ່ໄດ້ກິນແລ້ວ. ເຖິງເທື່ອລາວມີໝ່ອງລົງເນາະ ຄັນລາວວ່າ ໂອ້ຍ ເອົາຕັດເລີຍ ຖິ້ມເລີຍ. ໂດຍ. ກໍເຮົາຈັ່ງ ສະບາຍ ສະບາຍລຸຍເລີຍບາດນີ້ເນາະ. ໂດຍ ຕັດໃສ່ຈັກແປັບໜຶ່ງຮອດພຸ້ນເລີຍກໍ ອັນນີ້ແຫຼະພີ່ນ້ອງເອີຍເນາະ ມານຳຄົນພາສີທີ່ດິນນີ້ ຕ້ອງແບບນີ້ໄດ໋ພີ່ນ້ອງເອີຍເນາະ. ບໍ່ ເວົ້າ ເຂົາ ຂ້ອຍກໍຂໍໂທດເຂົາໄວ້ ຂ້ອຍກໍເວົ້າແບບຄວາມມ່ວນ ຄວາມຈິງ ແບບຢາກໄດ້ຄວາມມ່ວນໄວ້ກ່ອນ. ບໍ່ ເຮົາເວົ້າມີເຫດມີຜົນ ອັນນີ້ເພິ່ນຮ້ອງນະ. ວ່າເຮົາເວົ້າແບບແນວຄິດໝົດກ່ອນ ແນວຄິດໝົດກ່ອນແຫຼະ ແບບວ່າຄັນຢາກຕັດຫຍັງກໍບອກເຂົາກ່ອນ. ແມ່ນ ເຮັດເທື່ອເຂົາຢາກຊິຂົນອອກນີ້ ແລ້ວເຂົາໄປປູກຢູ່ອີກ ມັກນັດເຂົາ. ອັນນີ້ເພິ່ນຮ້ອງວ່າ ເພິ່ນເວົ້າມີເຫດມີຜົນ. ໂດຍ. ເວົ້າຄົນບໍ່ມີເຫດມີຜົນ ໂອ້ຍ ຈັບອີເງາະມາໃສ່ແລ້ວນີ້. ໂດຍ ຕັດໝົດນີ້ກໍເຂົາຮ້າຍແລ້ວ ໂອ້ຍ ຕັດໝົດເລີຍ. ຄືບໍ່ຈົ່ງວ່າຂ້ອຍຊິເອົານີ້ແລ້ວໄປປູກຢູ່ພຸ້ນອີກ ຍັງມີແນວບ່ອນເຂົາປູກ. ແມ່ນ. ເຂົາທາງ ຄັນວ່າເຂົາເຈົ້າບໍ່ຢາກປູກແລ້ວຈັ່ງຕັດໄມ້ເນາະ. ໂດຍ ຕັດໝົດເລີຍກໍໄດ້ ເປັນຫຍັງ ເຂົາວ່າ ມີແຕ່ວ່າເອົາໄວ້ກ່ອນສະຫຼາເດີ ໂຕນີ້ເດີ. ໂດຍ. ດຽວເຈົ້າມາ ດຽວເຈົ້າຈັ່ງຖາມທາງເຖົ້າພໍ່ລາວເບິ່ງອີກເທື່ອໜຶ່ງເນາະ. ໂດຍ. ຖ້າລາວວ່າ ຖາມລາວກໍຄັກໄດ໋ ບໍ່ແມ່ນວ່າຖາມຫຼິ້ນໄດ໋. ເຈົ້າຊິໃຫ້ເຮົາຕັດຖິ້ມບໍ່ ຫຼືວ່າເຈົ້າຊິເອົາໄປປູກກ່ອນ? ໂດຍ. ໝ່ອງທາງນີ້ ແນວບ່ອນເຂົາປູກ ບ່ອນຫຍັງ ເຂົາກໍ ໂອ້ ດີໃຈແລ້ວ ໂອ້ ແມ່ນ ມີແນວບອກເນາະ ເຮົາກໍດີໃຈແລ້ວ ໄດ້ມ່ວນໄດ້ຊື່ນຢູ່ບ້ານດຽວກັນ. ຄັນລາວວ່າ ໂອ້ ບໍ່ເປັນຫຍັງ ຂ້ອຍບໍ່ມີໝ່ອງລົງນະ ເຈົ້າຈັ່ງຕັດເລີຍບາດນີ້. ໂດຍ. ຫັ້ນນະ ມີແຕ່ວ່າເຮົາຖາງຕໍ່ທີ່ວ່າມັນບໍ່ເປັນອັນນີ້ອອກໄປກ່ອນກໍໄດ້ເນາະ. ໂດຍ. ເປັນຫຍ້າເປັນຫຍັງໄປພຸ້ນໆນະ. ນີ້ແຫຼະຂ້ອຍບອກມັນພາສາລາວມື້ກີ້ນີ້ ເພາະວ່າໃຫ້ຖາມລາວກ່ອນ ມັກນັດລາວ ເທື່ອລາວໄປປູກຫັ້ນ. ແມ່ນ ເອົາໄວ້ກ່ອນກໍໄດ້ຊະໂຕນີ້ເນາະ. ໂດຍ. ໂອ້ ດີໆ ພີ່ນ້ອງເນາະ. ເລີຍຊອນເຮົາ ໄປເຮັດເຈາະ ມີພາສີມານຳນີ້ ພາສີທີ່ດິນມານຳນີ້ ຄືໄດ້ແບບນີ້ ແຕ່ວ່າມັນຄືຮົກແທ້ນີ້ ແມ່ນຫຍັງນີ້? ຈັກແມ່ນຫຍັງ ເນາະ ເປັນຕາຢ້ານແທ້ນີ້ ບໍ່ ໂອ້ຍ ອອກໄປນີ້ເນາະ. ໂອ້ ໝາກແຂ້ງນີ້ເປັນໝາກແລ້ວ ເອົາໄວ້ກິນເດີນີ້. ຄັນຈັກງ່າຍມັນຍາກຕັດເສື້ອຜ້າແບບ ແມ່ນນັ້ນແຫຼະ ລຳບາກແຫຼະເນາະ. ກໍຄ່ອຍຕັດຊະ ຄ່ອຍຕັດ ຄ່ອຍເຮັດ ຄ່ອຍເອົາ. ມັນຍັງຮົກເນາະ. ໂດຍ. ມັນຮົກມັນເຮື້ອໄດ້ແບບນີ້. ໄປ ສະດຽວຕໍ່ອີກຈັກເລັກຈັກນ້ອຍຈັ່ງເມືອເນາະ ອາເຈືອງເນາະ. ໂດຍ. ເມືອອາບນ້ຳອາບໃນ ເຮັດແນວຢູ່ແນວກິນຊະເນາະ ມັນຄ່ຳມັນມືດແລ້ວ. ພໍດີແລ້ວເຮົາຖາງໄດ້ລະດັບໜຶ່ງ ແລ້ວກໍໂຕນີ້ກໍຈັ່ງຖາມທາງຕາພໍ່ເພິ່ນອີກໃຫ້ 100%. ໂດຍ. ຂອງປູກຂອງຝັງລາວ ຖ້າວ່າລາວຊິເອົາໄປປູກກໍຈັ່ງວ່າກັນ ຖ້າລາວວ່າ ເອົາບໍ່ ເຈົ້າຖາງເລີຍໂລດ ດຳເນີນການເລີຍ ກໍຈັ່ງຕັດອອກ. ໂດຍ. ຫຼືວ່າເຮົາມີໝ່ອງລົງໝ່ອງຫຍັງ ເຈົ້າກໍກົນເອົາໄປປູກກໍໄດ້ເດີ. ໂດຍ. ເອົາໄປຕໍ່ໝ່ອງທີ່ດິນເຈົ້າຫັ້ນແຫຼະ ຕໍ່ໄປ. ທາງອອກທາງເຂົ້ານີ້ແຫຼະພີ່ນ້ອງເອີຍ ດຶງໄປນີ້ແຫຼະເນາະ ໄດ້ຢູ່ດອກ. ເອົາຊະ ໂອເຄຊະ ມີແຕ່ວ່ານັ້ນແຫຼະພີ່ນ້ອງ ຊິໄດ້ໄປສັ່ງເສົາກ່ອນບາດນີ້. ໂອ້ ເລີກແລ້ວເດ້ນີ້ເນາະ 5 ໂມງປາຍແລ້ວເນາະ. ເລີກແລ້ວ ເລີກແລ້ວ. ມື້ອື່ນກ່ອນນະ ສະບໍ່ທັນແລ້ວນີ້. ໂອ້ຍ ໄອເດ້ພີ່ນ້ອງເອີຍ ປ່ວຍເນາະ. ມີແຕ່ວ່າກໍມັນນັ້ນພຸ້ນແຫຼະ ຈັ່ງວ່າກັນຊະເນາະ ເຂົາເຈົ້າເລີກການເລີກງານແຫຼະ ເລື່ອງເສົາເລື່ອງຫຍັງກໍ ອັນນີ້ເຮົາມາເບິ່ງນຳກັນຕອນນີ້ກ່ອນເນາະ. ເອົາ ດີແລ້ວພີ່ນ້ອງ ອາດຈະໄດ້ການປ່ຽນແປງໄປເລື້ອຍໆ ປັບໜ້າດິນໜ້າທາງ ເອົາຈັກຕັດຫຍ້າມາຕັດ ແລ້ວກໍກວາດ ບາດນີ້ແປນກໍແມ່ນຮຽບຮ້ອຍແລ້ວບາດນີ້ເນາະ. ວືນລາວຊິບຸກເບີກກໍໄຜ່ໂຕນີ້ ໂຕໃຫຍ່ໆນີ້. ໄປຊະເຈືອງເດີ. ໂດຍ. ດຽວອ້າຍເດີນທາງກ່ອນບາດນີ້ເດີ. ໂດຍ. ໄປ ເຈົ້າກໍເມືອກ່ອນກໍໄດ້ເດີ. ໂດຍ. ເມືອເຮັດວຽກເຮັດງານຊ່ອຍທາງລູກເຕົ້າຊະເນາະ ມັນຄ່ຳ ໂດຍ ມັນມືດແລ້ວ. ໂດຍ. ຖືວ່າມື້ນີ້ກໍເຕັມທີ່ນຳກັນເບິດມື້ແລ້ວພີ່ນ້ອງເອີຍເນາະ. ລາວກໍ ດູອ້າຍເວົ້າຫັ້ນແຫຼະ ມັນບໍ່ມີຫຍັງດອກ ຖ້າເຮົາບໍ່ເຮັດເຮົາກໍບໍ່ໄດ້. ໂດຍ. ອັນນີ້ເພິ່ນຊ່ອຍແລ້ວ ເຮົາກໍຕ້ອງຊ່ອຍເຮົານຳເນາະ. ໂດຍ. ບືນເທົ່າໃດຍັງບືນໄດ້ເທົ່າໃດຍັງດີເນາະ. ໂດຍ. ເອົາເຕັມທີ່ໂລດ ເອົາຈົນລົ້ມພຸ້ນ ຄືເພິ່ນເວົ້ານະ ມັນຊິເປັນຜົນດີສຳລັບທາງເຈົ້າເດີ. ໂດຍ. ໄປ ຈັ່ງວ່າຈັ່ງຄຸຍນຳກັນເດີ. ໂດຍ. ໂດຍ ໄປ ເວົ້າແລ້ວບໍ່ໄດ້ຝັນບໍ່ມື້ຄືນນີ້ນະ? ບໍ່. ທີ່ດິນແປງໃໝ່ນີ້ເພິ່ນບໍ່ໄດ້ນັ້ນບໍ່? ໂດຍ ບໍ່ ບໍ່ຝັນຫຍັງ. ຕາຍ ແມ່ນຫຍັງເດ້ບາດນີ້ພີ່ນ້ອງເນາະ. ໄປຊະເນາະ ດຽວທາງບໍ່ຊຽງກັບທາງນ້ອງສອນກໍຊິຍ່າງເມືອກ່ອນ ແລ້ວກໍທາງນ້ອງກໍເພິ່ນໃຫ້ເພິ່ນເມືອຊະບາດນີ້ເນາະ. ໂດຍ. ເມືອເລີກລາກັນ ຈັ່ງວ່າຈັ່ງຄຸຍກັນ ຖາມໃຫ້ເພິ່ນອັນນັ້ນອີກຮອບໜຶ່ງເນາະ ຂອງປູກຂອງຝັງ. ໄປ ຫັ້ນແຫຼະພີ່ນ້ອງເນາະ ດຽວພົບເຈີກັນໃນຄລິບໜ້າ ຄລິບນີ້ລາໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ໂດຍ ສະບາຍດີ. ສະບາຍດີເດີ. ໄປເນາະ.